ສະບາຍດີທຸກຄົນ ມື້ນີ້ເຮົາກໍບໍ່ໄດ້ມາສາມຄົນ ເຮົາມາສອງຄົນ ເພາະວ່າສາວຕັກລາວຄາວຽກ. ມື້ນີ້ເຮົາຊິພາທຸກຄົນມາກິນ ຂໍອະນຸຍາດໃຊ້ມື ກິນຊີ້ນດາດ. ມາເດີພີ່ນ້ອງ ມາກິນນຳກັນ. ມື້ນີ້ກະມີກຸ້ງ ນີ້ ມີກຸ້ງ ມີໝູ ມີຍໍ ມີໄຂ່ ຂາດບໍ່ໄດ້. ໃຫ້ມັນເຕັມຖ້ວຍນະກ່ອນ ແຈ່ວນະ. ກະຊິມາໃນບັນຍາກາດແບບຄ່ຳໆໜ້ອຍໜຶ່ງ ໜ້າກະໜ້າສົດ ໜ້າເຫຼື້ອມ ເຮົາກະມາແຕ່ຕະຫຼາດ ເຮົາກະມາແຕ່ຕະຫຼາດ ແບບພ້າວໆພັງໆເນາະ ມື້ນີ້ ດຳໆ ມາຊິອັນນີ້ກ່ອນ ບໍ່ແມ່ນຂີ້ຝຸ່ນກັນ. ມື້ນີ້ເນາະ ສາວຕັກບໍ່ມາ ແຕ່ວ່າມືກ້ອງເຮົາມາ. ເອົ້າ ນີ້ ບໍ່ໄດ້ເຫັນ ເຫັນແຕ່ແຂນເສື້ອ. ມືກ້ອງເຮົາມາ ມືກ້ອງກໍບໍ່ຢາກເຂົ້າກ້ອງຈັກດີ ອີ່ຫຼີລະວະນີ້. ຕາຍແລ້ວ ຕັກຢູ່ເລີຍ. ກຸ້ງ ກຸ້ງໂຕໃຫຍ່ໆ ປີ້ງເລີຍ. ເອົ້າ ຕົກລະ ເອົ້າ ຕົກ. ມື້ນີ້ເລກໄທອອກເນາະ ມີໃຜຖືກແດ່ ຖືກແດ່ກິນ. ມັນຖືວ່າເຮົານີ້ບໍ່ໄດ້ຊື້ ໄປຖືກຜູ້ຍິງ ຖືກ ແມ່ກິນ ບໍ່ໄດ້ຖືກ ຫຼືໄດ້ກິນແມ່. ບໍ່ຢູ່ ໝໍນີ້ ມື້ນີ້ຍ້າຍສະຖານທີ່ຖ່າຍທຳເນາະ ມາຖ່າຍຢູ່ເຮືອນລິນ. ບໍ່ໄດ້ໄປທົ່ງນາ ເພາະວ່າຢ້ານຝົນຕົກ ຈັ່ງໃດປົບນຳບໍ່ທັນ. ແກະໃຫ້ເພິ່ນ. ມາເດີທຸກຄົນ ມາກິນນຳກັນ ເຂົ້າກັບບັນຍາກາດແຮງອີ່ຫຼີ. ແຕ່ລະບ່ວງ ແຕ່ລະບ່ວງ. ເຂົ້າກັບທຽມນຳ. ໃສ່ຫຼາຍ ໃສ່ ສອງຂອງຫຼາຍ ແຈ່ວຊີ້ນດາດ ພາສາໄທ ອັນ ເອີ້ນໝູກະທະ. ແຕ່ວ່າແຈ່ວຢູ່ໄທກັບຢູ່ລາວມັນບໍ່ຄືກັນ. ແມ່ນ ຕ່າງກັນ. ແຈ່ວຢູ່ລາວຈະເປັນແບບນີ້ເນາະ ເພື່ອຄົນໄທເຂົາມາເບິ່ງນະ ມັນຈະເປັນເນື້ອແບບ ອັນຫຍັງກໍ ເນື້ອແລ້ວໆ ບໍ່ສົ້ມ ມັນຈະເນັ້ນມັນ ໄປທາງມັນໆເນາະ. ຖ້າຢູ່ໄທເຂົາມັນຊິເປັນແບບແຈ່ວສຸກີ້ ແບບແຈ່ວອີ່ຫຍັງເຂົາເອີ້ນ. ເອົານ້ຳ ບໍ່ໄດ້ເອົານ້ຳຕານມາເນາະ. ແມ່ນບໍ່? ເພິ່ນບໍ່ໄດ້ກິນນ້ຳຕານ. ບໍ່ໄດ້ກິນເນາະ ບໍ່ໄດ້ກິນເລີຍ. ເອົາມັນນອນລົງໄປຫຍັງວະ? ເອົາຍັງບໍ່ກິນເນາະ. ກິນໄປຍັງໄດ້ ບໍ່ໄດ້ກິນກໍເອົາມືສັ່ນເລີຍນະ. ຕິດໝໍ້ ປຸງຕົກ ໂທດທີ ເອົາລົງເລີຍຈ້ະ ຕິດໝໍ້. ມີຄົນໝໍ້ອັນນັ້ນນະ. ໝໍ້ໄຟຟ້າ. ໄປເອົາມາ. ຕັກບໍ່? ບໍ່ແມ່ນ. ນທຸກຄົນ ແຊບໆ. ອ່າງມືກ້ອງ ມືກ້ອງມັນບໍ່ນ້ຳ ເປັນຫຍັງ? ບໍ່ຢາກນ້ຳຕັ້ງແຕ່ ອັນນີ້ເປັນຍໍ ຍໍອັນນັ້ນ ຍໍຄວາຍ ເຄື່ອງໃນຄວາຍ. 16 ເຮັດຫຍັງ? ເຮັດຫຍັງ? ນີ້ໄງ ມື້ນີ້ແລ້ວວັນທີ 16. ເປັນນາງເອກ ແຕ່ຄົນຫຍັງຕົກກົງ ຄືບໍ່ມາຊິໄປຊື້ໄດ້ຊະ ໂອ້ຍ ວ່າຫຍອກເພິ່ນ ເອົາເງິນມາໃສ່ຊື້. ກິນຂີ້ເກຍ. ເອົາ ມີຫຼາຍອັນ ນີ້ ຜັກຈຽວ ຜັກ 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 ເອົາລົງໃຫ້ມັນກິນ ກິນຜັກບົ້ງແລ້ວຕາຫວານ. ອັນນີ້ບໍ່ມັກ ອັນນີ້ຜັກບົ້ງ ມັກຜັກຂົມ. ມືກ້ອງມາເຂົ້ານຳກັນ. ມືກ້ອງຢ້ານດຳບໍ່ເຂົ້າມາເລີຍ. ໂອ້ຍ ທີ່ເຂົ້າເບິ່ງຄລິບເດ້. ບໍ່ສົນໃຈດອກ ໃຜໜ້າບ້ານ ແລ້ວໄປບ້ານກ່ອນ ແມ່ ແມ່ມາ ເກັ່ງແຫຼະ. ໂອ້ຍ ເມື່ອຍນຳສັນຍານນີ້ເດ້ ເຂົ້າຈັ່ງໃດວະ ນີ້ ຜັກຫາມັນຢາກວ່າ ເບື່ອໜ່າຍແຮງເລີຍ ນີ້ ນີ້ ຍັງບໍ່ຄືນນີ້ ຍັງບໍ່ໄດ້ເລີຍ ມັນຊິດີຫຍັງໄດ໋. ໝູສາມຊັ້ນກອບໆ ນີ້ສຸກແລ້ວ ຈະມາງາມກະເດະກະເດາະ. ກ່ອນ ໄຂ່ມັນຊິໝົດ. ໜ້າເຫຼືອງ ໜ້າເຫຼືອງໜ້ອຍໜຶ່ງ. ຄືຢາກເຫຼືອງເນາະ. ຈັກໜ່ອຍມຶງໄປບິນໃຫ້ແດ່ເດີ ເອີ ນີ້. ເສືອມຶງມາ ພີ່ເສືອ. ນ້ຳຊຸບນະ ຕັກເປັນ ຕອນນ້ຳມັນຍົວໆ. ຕອນຜັດໃຫຍ່ ຢ້ານດອກຜັກ. ບໍ່ເຫັນດອກ ເຫັນແຕ່ແຂນ. ໂອ້ຍ ມັນກອງກະໂພະກະໂພະ ແຂນກໍບໍ່ຢາກເຫັນ. ໂອ້ ມັນຊິຄີບບໍ່ງາມ. ມັນກິນບໍ່ງາມຢູ່. ບໍ່ແມ່ນ ມັນຊິເຮັດນັ້ນນີ້ລະ ມັນບໍ່ງາມ. ເອີ ເນາະ ຊິຕັດອອກເນາະ ເປັນເດີ. ເອົາແນວນີ້ ຊິຕົກນ້ຳ. ເອົາ ໄອ້ແມວ ເບິ່ງກ້ອງດູ. ໂອ້ ນ້ຳຊີບ. ໜາເປັນເຄິ່ງ ໜ້າຜາກເຫຼື້ອມ ໜ້າຜາກກໍເຫຼື້ອມໆ. ບໍ່ໄດ້ເຫັນນະ. ມັນຂາວຢູ່ແຫຼະ. ນີ້ມັນກໍຂາວ. ມັນຂາວຢູ່ແຫຼະ. ເຂົ້າກ້ອງອະລິສ່ຳກັນເບິດສີນະ. ໂອ້ຍ ບໍ່ໄດ້ ເບິ່ງນີ້ນະ ກູແຮງອັນດຳຕົວແລ້ວ ແຮງໜາກໍບໍ່ໄດ້ທາ ຜົມກູບໍ່ດີ. ບໍ່ ກໍຂາວດີ. ດຳນະຊິນະ. ມາຖຽງກັນເອົາກ້ອງ ກິນກຸ້ງມັນນະ. ເຫັນ ແພ້ ເອີ ແມ່ນໝົດ ແພ້ອາກາດ. ກຸ້ງຍັງບໍ່ສຸກ. ລົມມັນອັນນັ້ນ ເປັນຄົນມັກແພ້ ເວລາອາກາດປ່ຽນແລ້ວກໍແພ້. ມື້ນີ້ກະຄລິບເຮົາກະຈົບເທົ່ານີ້ເນາະ ອາດຊິມືດໆຄ່ຳໆແດ່ ແສງບໍ່ງາມ ບໍ່ໄດ້ເຫັນຮອດໜ້າ ຍັງບໍ່ຢາກເຫັນຮອດໜ້າປານໃດ. ດຽວຂໍອັນປັບປຸງຄລິບໜ້າເດີ ຄລິບນີ້ຂໍອະໄພນຳຫຼາຍໆ ບັນຍາກາດບໍ່ເປັນໃຈ. ພໍ້ກັນຄລິບໜ້າ ບາຍບາຍ ບາຍບາຍ.